ເມນູນີ້ແຊບຫຼືບໍ່ແຊບ ເບິ່ງແຕ່ວ່າໄດ້ອຽງຈານສົດນ້ຳພຸ້ນລະເນາະ ຄວາມວ່າແຊບແຮງ ຫຶງໆ ກິນເທື່ອໜຶ່ງນີ້ ກໍຄືເມນູເອາະຊີ້ນແຫ້ງນັ້ນເອງເນາະ. ຊີ້ນແຫ້ງນີ້ແມ່ນວ່າຂ້ອຍເຮັດແພັກໃສ່ຖົງສຸນຍາກາດໄວ້ເນາະ ເພາະວ່າຂ້ອຍເຮັດໄວ້ຂາຍເນາະ. ຫຼັງຈາກນັ້ນຂ້ອຍກໍຊິເອົາມາແກະອອກແບບນີ້ ເພື່ອວ່າຈະ ຫັ່ນເປັນຕອນນ້ອຍຫັ້ນນະເນາະ. ອັນທີ່ຈິງຊິຫັ່ນຕອນສ່ຳໃດກໍໄດ້ເນາະ ແລ້ວແຕ່ຜູ້ມັກຫັ້ນນະ. ສ່ວນຂ້ອຍແມ່ນຂ້ອຍຫັ່ນສ່ຳຂໍ້ມືເນາະ ເພື່ອເວລາກິນ ຫຼືວ່າເວລາເອົາໄປຕົ້ມ ມັນກໍຊິເຮັດໃຫ້ສຸກງ່າຍ ຫຼືວ່າຕຳງ່າຍເນາະ ເພາະວ່າເຮົາຕ້ອງເອົາໄປຕຳນຳເມນູນີ້ນະ. ຫຼັງຈາກເຮົາຫັ່ນແລ້ວເນາະ ກໍເອົາມາພັກໄວ້ໜ້ອຍໜຶ່ງເນາະ ເພາະວ່າຊິໄປກໍ່ໄຟ ດັງໄຟເຕົາຖ່ານນະ ມື້ນີ້ນະ. ນ້ຳທີ່ຢູ່ໃນໝໍ້ຄືນ້ຳສະຕັອກຊີ້ນເນາະ ທີ່ວ່າຂ້ອຍຕົ້ມກະດູກເນາະ ແລ້ວກໍເອົາຊີ້ນລົງໄປຕົ້ມໄວ້ດົນແດ່ຈັກໜ້ອຍໜຶ່ງເນາະ. ຂ້ອຍຈະໄປເກັບຫົວປີເນາະ ທີ່ວ່າຢູ່ທ້າຍສວນນະ ມາໃສ່ນຳເນາະ ເພາະວ່າຂ້ອຍເຫັນແວບໆຫົວໜຶ່ງ ກໍເລີຍຊິໄປເກັບເນາະ. ແຕ່ວ່າມາເບິ່ງໃກ້ໆແລ້ວແມ່ນຫົວນ້ອຍໆເນາະ ບໍ່ຄິດວ່າມັນຊິນ້ອຍປານນີ້ ແຕ່ກໍເອົາມັນນະ ເພາະວ່າແນວໃດກໍຕ້ອງຕັດເນາະ ຫົວກະຕິດດຽວນະ ພໍດີໃສ່ອ່ອມໃສ່ແກງນະ. ແລ້ວກໍມາເກັບຜັກຫົມເນາະ ຕາມແຄມຮົ້ວແຄມສວນນີ້ລະ ໃສ່ນຳເນາະ. ຜັກຕຳລຶງເນາະ ຜັກຕຳລຶງ ຫຼືວ່າຜັກຕຳນິນເນາະ ໃສ່ນຳກັນນະ ມັນແຊບ. ຜັກອັນນີ້ ໃສ່ຫຼາຍຜັກມັນຈັ່ງແຊບເນາະ. ຜັກອັນນີ້ຢູ່ຂ້າງກະຖາງຕົ້ນໄມ້ທີ່ວ່າປູກເຮັດດອກໄມ້ນະ ແຕ່ບໍ່ຮູ້ວ່າມັນຄືຜັກຫຍັງ ໃຜຮູ້ກໍບອກແດ່ເດີ. ແຊບດີເດ້ຜັກອັນນີ້ນະ ກິນກັບຕຳບັກຫຸ່ງກໍໄດ້. ແລ້ວກໍມາລ້າງທຳຄວາມສະອາດຜັກເນາະ. ຜັກທີ່ຂ້ອຍຊື້ມາກໍຈະມີໝາກເຂືອເນາະ ໝາກເຂືອເປາະກັບໝາກຖົ່ວຝັກຍາວເນາະ ກັບເຫັດຫູໜູເນາະ ໃສ່ນຳກັນນະ. ອັນທີ່ຈິງບໍ່ມີບໍ່ໃສ່ກໍໄດ້ພວກນີ້ເນາະ ແຕ່ວ່າຂ້ອຍຊື້ມາແລ້ວເນາະ ຂ້ອຍກໍເລີຍຊິໃສ່ນະ. ເຫັດຫູໜູກໍມາຫັ່ນເປັນຕອນສ່ຳນີ້ເນາະ ກັບໝາກເຂືອເປາະນີ້ກໍຫັ່ນເປັນແວ່ນນ້ອຍແບບນີ້ ເພາະວ່າເວລາເຮົາເອົາໄປຕົ້ມມັນຈະໄດ້ສຸກງ່າຍເນາະ. ໝາກຖົ່ວຝັກຍາວກໍຫັ່ນສ່ຳຂໍ້ມືຄືກັນເນາະ ແຕ່ວ່າໝາກຖົ່ວຝັກຍາວນີ້ຊິໃສ່ຫຼັງໝູ່ເນາະ ບໍ່ໄດ້ໃສ່ລວມກັນນະ. ຫົວປີນີ້ກໍເອົາມາຜ່າກາງອອກເນາະ ຜ່າກາງແລ້ວກໍຫັ່ນເປັນສີ່ປ່ຽງແບບນີ້ເນາະ ແລ້ວກໍຕັດເຄິ່ງອອກ. ເວລາຊິເອົາໝາກປີກັບໝາກເຂືອໃສ່ນີ້ ແນະນຳໃຫ້ນ້ຳມັນເດືອດ ຫຼືວ່ານ້ຳມັນຟົດເນາະ ເພາະວ່າມັນຈະໄດ້ບໍ່ດຳເນາະ. ເຮົາຕົ້ມໄປສັກພັກໜຶ່ງ ມັນເລີ່ມນິ້ມ ກໍເອົາໝາກພິກໃສ່ເນາະ ກັບຫອມແດງກະທຽມນະ. ສ່ວນອັນນີ້ແມ່ນຮາກສະຂານເນາະ ຂ້ອຍລືມໃສ່ຕັ້ງແຕ່ຕອນແລກທີ່ຂ້ອຍຕົ້ມຊີ້ນນະ. ອັນທີ່ຈິງມັນຕ້ອງໃສ່ຕັ້ງແຕ່ຂັ້ນຕອນແລກເນາະ ແຕ່ວ່າລືມ ກໍເລີຍຊິເອົາມາໃສ່ຕອນທີ່ວ່າຂອງທຸກຢ່າງໃກ້ຊິສຸກເບິດນະ ກໍບໍ່ເປັນຫຍັງເນາະ ກໍໃສ່ໄດ້ຢູ່ນະ. ເມນູອັນນີ້ຕ້ອງໃສ່ຮາກອັນນີ້ນະ ເພາະວ່າຝັ່ງທາງລາວ ຫຼືວ່າລາວເໜືອນີ້ ເວລາເຮັດອ່ອມເຮັດຫຍັງຈັ່ງຊີ້ ເຂົາຊິນິຍົມໃສ່ຮາກສະຂານນີ້ເນາະ ໃສ່ຕົ້ມເພື່ອຄວາມກົມກ່ອມເນາະ. ປຸງລົດດ້ວຍເກືອແປ້ງນົວເນາະ ກັບລົດດີເນາະ ໃສ່ເທົ່ານັ້ນນະ. ຕົ້ມໃຫ້ມັນນິ້ມທຸກຢ່າງ ແລ້ວກໍຕັກເອົາຂຶ້ນມາເນາະ ແລ້ວກໍເອົາໄປຕຳໃສ່ຄົກນີ້. ຂັ້ນຕອນການຕຳນີ້ ຕ້ອງລະວັງແດ່ເດີ ເພາະວ່າມັນຊິກະເດັນໃສ່ຕາ ຫຼືວ່າໃສ່ເສື້ອເນາະ ເພາະວ່າມັນເປັນນ້ຳແຊະໆຢູ່ນະ. ຫຼັງຈາກຕຳແລ້ວ ເຮົາກໍຕັກມາພັກກ່ອນເນາະ ແລ້ວກໍໃສ່ໝາກຖົ່ວລົງໄປເນາະ ບາດນີ້ເນາະ ກັບເຫັດຫູໜູລົງໄປນະ ຕົ້ມອີກແປັບໜຶ່ງເນາະ. ແຕ່ວ່າຂ້ອຍຫິວເຂົ້າຫຼາຍເນາະ ຂ້ອຍຂີ້ຄ້ານຖ້າ ຂ້ອຍເລີຍມາໃສ່ເຕົາແກັສເນາະ. ເຕົາແກັສນີ້ໃສ່ແປັບດຽວມັນກໍເດືອດເນາະ ແລ້ວກໍເອົາຜັກລົງໄປໄດ້ເລີຍ. ຜັກທີ່ເຮົາເກັບມາ ເຮົາກໍໃສ່ລົງໄປເນາະ ແລ້ວກໍໃສ່ຕາມດ້ວຍທີ່ເຄື່ອງທີ່ເຮົາຕຳໄວ້ເນາະ ໃສ່ໝາກພິກປົ່ນອີກໜ້ອຍໜຶ່ງ. ຖ້າໃຜບໍ່ມັກເຜັດກໍບໍ່ໃສ່ກໍໄດ້ເນາະ ໝາກເຜັດປົ່ນນີ້ ເພາະວ່າຂ້ອຍໃສ່ໄປ ເພາະວ່າຂ້ອຍມັກເຜັດເນາະ. ແລ້ວກໍໃສ່ຕາມດ້ວຍຜັກຊີລາວເນາະ ຜັກຊີລາວໃສ່ນຳມັນຈັ່ງຫອມເມນູນີ້. ແລ້ວກໍຄົນໆໃຫ້ເຂົ້າກັນເນາະ. ສຸກແລ້ວຂ້ອຍກໍຊິຕັກແບ່ງກ່ອນເນາະ ເພາະວ່າຢູ່ນຳກັນສອງຄົນ ຄົນໜຶ່ງບໍ່ກິນໝາກແຄ່ນເນາະ ຄົນໜຶ່ງກິນໝາກແຄ່ນນະ. ເພາະວ່າສ່ວນໂຕມັກໃສ່ໝາກແຄ່ນ ກໍເລີຍວ່າຊິຕັກແບ່ງອອກໃຫ້ເຂົາກ່ອນເນາະ ແລ້ວເຮົາກໍຈັ່ງຊິໃສ່ໝາກແຄ່ນນະ. ຂອງເຮົາ ຂອງເຈົ້າຂອງນີ້ ຂ້ອຍຊິໃສ່ໝາກແຄ່ນໄປແບບຈຸກໆເລີຍເນາະ. ສ່ວນໂຕນີ້ເປັນຄົນມັກໝາກແຄ່ນຢູ່ແລ້ວເນາະ. ໝາກແຄ່ນລົດຊາດເປັນແນວໃດ ເພື່ອຄົນບໍ່ຮູ້ເນາະ ລົດຊາດຊິອອກແບບວ່າເປັນຫອມໆເນາະ ແຕ່ຖ້າຜູ້ບໍ່ມັກກໍວ່າຂິວອີກນະ. ສ່ວນວ່າເວລາເຮົາກິນເຂົ້າໄປ ລົດສຳຜັດມັນຊິເປັນຄ້າຍໆຄືເຮົາກິນໝ່າລ່ານັ້ນນະ ທີ່ມັນມີລົດແບບວ່າເຜັດໆໃນລີ້ນ ຊາໆໃນລີ້ນນະ ແຕ່ວ່າລົດຊາດມັນຊິຄົນລະກິ່ນນະ. ໝາກອັນນັ້ນບ້ານຂ້ອຍພັດເອີ້ນໝາກມາດເນາະ ບໍ່ໄດ້ເອີ້ນໝາກແຄ່ນນະ. ເວລາກິນເມນູນີ້ຍາມໃດຊິຄິດຮອດໝູ່ຜູ້ໜຶ່ງເນາະ ໝູ່ຜູ້ໜຶ່ງລາວເຮັດເມນູນີ້ນະແຊບໆ ອັນນັ້ນ. ຕອນ 18 19 ປີນີ້ ຊິໃຫ້ເພິ່ນເຮັດເມນູນີ້ໃຫ້ກິນຕະຫຼອດເລີຍ ຫຼືວ່າມື້ໃດຊິເຮັດເມນູນີ້ນີ້ ເພິ່ນຊິລົງມືເຮັດເອງນະ. ເພິ່ນກະເຮັດກິນແຊບຄືກັນ ໝູ່ຜູ້ນັ້ນນະ. ເບິ່ງແຕ່ວ່າແຊບຫຼືບໍ່ແຊບນີ້ ໄດ້ສົດຈານ ໄດ້ອຽງຈານ.